ຕ່ເດິກໆ ພຸ້ນພີ່ນ້ອງເອີຍ. ໂອ້ຍ ໄປແຕ່ອີ່ຫຍັງກະ 4 ໂມງ. ໂຕ ໄປແຕ່ 4 ໂມງ. ໂດຍ. ປາດໂຕ ພີ່ນ້ອງເອີຍ. ແມ່ນ. ເຫັດປວກ ອັນນີ້ ໄປເຍືອງ ມາຕ້ອນຮັບເລີຍ. ປາດໂຕ ມາ ມາສະບາຍດີກ່ອນເລັວ. ສະບາຍດີກ່ອນລູກ. ມາສະບາຍດີ ສະບາຍດີ. ສະບາຍດີກ່ອນ. ສະບາຍດີ. ຍ່າງມາ. ໂອ້ ໂຕ ເອົາ ອ່ອນອີ່ຫຼີເນາະພີ່ນ້ອງ ກຳລັງຈູມ. ໂດຍ. ນີ້ເຫັດປວກຕາບເນາະ. ໂດຍ. ນີ້ເຫັດປວກຈູມພີ່ນ້ອງເອີຍ. ຄັກໆໆໆ. ເມຍຍັງບໍ່ທັນມາເດ້. ເມຍກໍໄປອີກ. ໂດຍ. ໂອ້ ເມຍໄປຕອນເຊົ້າ. ຜົວໄປກ່ອນ. ໂອ້. ໂດຍ. ເອົ້າ ພີ່ນ້ອງເອີຍເນາະ ເປີດພາບມາແຕ່ ເຫັນອ້າຍແກ້ວມາແຕ່ເຍືອງເຫັດ ໄປແຕ່ເດິກໆ ພຸ້ນພີ່ນ້ອງເອີຍ. ໂອ້ຍ ໄປແຕ່ອີ່ຫຍັງກະ 4 ໂມງ. ໂຕ ໄປແຕ່ 4 ໂມງ. ໂດຍ. ປາດໂຕ ພີ່ນ້ອງເອີຍ. ແມ່ນ. ເຫັດປວກ ມາແຕ່ເຍືອງພີ່ນ້ອງເອີຍ. ປາດໂທ ໄປໆໆ ເອົາໄປລ້າງບັດນີ້ພີ່ນ້ອງ. ໄດ້ຢູ່ຕັ້ງວ່າ 2-3 ໂລພຸ້ນເດ້ນີ້ເນາະ. ໂດຍ. ຄືວ່າໝານແທ້ເນາະ. ໂດຍ. ປາດໂທ ພີ່ນ້ອງເອີຍ ຄັກອີ່ຫຼີອັນນີ້ນີ້ ຄັກໆໆ. ເສຍດາຍຝົນຕົກກ່ອນເນາະ. ເສຍດາຍຝົນຕົກໃສ່. ແມ່ນ. ອໍ ຄົນກໍເຍືອງຫຼາຍບໍ່? ແມ່ນ. ຄົນເຍືອງບໍ່ກໍຫຼາຍເນາະ. ໂດຍ. ຄົນເຂົ້າໄປກາງເວັນນີ້ກໍຍັງຫຼາຍເນາະ. ພຸ້ນ ລູກມາຕ້ອນຮັບແລ້ວພີ່ນ້ອງພຸ້ນ. ປາດໂທ ຈະແມ່ນຊາດ. ໂອ້ຍ ມາຕ້ອນຮັບພໍ່ແລ້ວ. ເອົາເລັວໆໆໆ ເອົາ ມາຕ້ອນຮັບແລ້ວ. ປາດໂທ ມາ ມາສະບາຍດີກ່ອນເລັວ. ສະບາຍດີກ່ອນລູກ. ມາສະບາຍດີ ສະບາຍດີ. ສະບາຍດີກ່ອນ. ສະບາຍດີ. ຍ່າງມາ. ໂອ້ ໂຕ ເອົາ ພີ່ນ້ອງເອີຍ ໄປລູກໄປ. ມາຕ້ອນຮັບພໍ່ອີກແລ້ວບາດນີ້. ຖືວ່າຄັກອີ່ຫຼີ ຕື່ນແຕ່ເຊົ້າມາກໍຖ້າອ້າຍແກ້ວມາແຕ່ເຍືອງເຫັດວ່າຊັ້ນເນາະ. ໄດ້ບັກຫຼາຍໆ ນີ້ ເບິ່ງດູພີ່ນ້ອງເອີຍ ຕັ້ງວ່າ 2-3 ໂລພຸ້ນ. ຊ່າງກໍມາແຕ່ເຊົ້າ. ຫົວໜ້ານີ້ເພິ່ນໄປຜູ້ດຽວເພິ່ນນີ້. ປາດໂທ ໄດ້ແລ້ວສອງສາມແສນນະ. ໂອ້ຍ ມີແຕ່ວ່າໃຫ້ຊ່າງກິນຢ່າງດຽວ. ນີ້ ນີ້ ປາດໂທ ເອົາມາເທ ມາເທ ມາເລືອກ ມາເລືອກ ຂູດຕີນອອກເອີຍ. ປາດໂທ ເບິ່ງ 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 ຄືມາຄັກແທ້. ໃສ່ກະໂຕກໃຫຍ່ຮະ ໂຕກໃຫຍ່ໃຫ້ຊ່າງເພິ່ນກິນເຂົ້າ. ເອີ ເພິ່ນກິນກ່ອນ. ດຽວຂ້ອຍເທເດີ ຂ້ອຍເທ. ຈັບດອກບານອອກກ່ອນນີ້ ຊິເທນີ້ ນີ້ ຈັບດອກບານອອກກ່ອນນີ້. ນີ້ພີ່ນ້ອງເອີຍ ຄັກອີ່ຫຼີຫຼໍເນາະ. ໂດຍ. ນີ້ມີແຕ່ດອກບັກໃຫຍ່ໜຶ່ງພີ່ນ້ອງເອີຍ. ພີ່ນ້ອງເບິ່ງຄັກເຫັດປວກພີ່ນ້ອງເອີຍ. ຂາຍກໍໄດ້ຫຼາຍແສນຢູ່ ແຕ່ນີ້ບໍ່ຂາຍ. ຈັບອອກມາ ຈັບອອກມາວາງທີລະເນາະ. ເອົາໄວ້ ເຮົາເອົາໄວ້ກິນເອງ. ເອົາໄວ້ກິນເອງເນາະ. ຢ່າຈຸບໄປຊັ້ນ ຄ່ອຍໆຈັບອອກມາຕິ ຫົວມັນແຕກໝົດເລີຍນະ. ໂອ້ ຊັ້ນແຫຼະ ລ້ຽງໄວ້. ເບິ່ງພີ່ນ້ອງເບິ່ງ ປາດ ເຫັດປວກ ເຫັດອີ່ຫຼີຫຼໍພີ່ນ້ອງເອີຍເນາະ. ຈະແມ່ນຄັກເນາະ. ໂດຍ. ສຸດຍອດ ສຸດຍອດ ສຸດຍອດພີ່ນ້ອງ. ມີແຕ່ດອກໃຫຍ່ໆເນາະ. ນີ້ສະອອນອີ່ຫຼີຫຼໍພີ່ນ້ອງ ກຳລັງຈູມ. ໂດຍ. ນີ້ ນີ້ເຫັດປວກຕາບເນາະ. ໂດຍ. ນີ້ເຫັດປວກຈູມພີ່ນ້ອງເອີຍ. ຄັກໆໆໆ. ເມຍຍັງບໍ່ທັນມາເດ້. ເມຍກໍໄປອີກ. ໂດຍ. ໂອ້ ເມຍໄປຕອນເຊົ້າ. ຜົວໄປກ່ອນ. ໂອ້ ໂດຍ. ເມຍກໍໄປອີກ. ໂອ້ ດອກນີ້ເນາະ ໃຫຍ່ຄັກ ນີ້ພີ່ນ້ອງເອີຍ. ປາດໂທ້ ນີ້ແຫຼະ ອັນນີ້ກໍຄືເຫັດປວກເພິ່ນວ່າ. ຄັກເນາະ. ໂດຍ. ເກັບອອກ ເກັບອອກ ໂຕມັນບານນະ ມັນຊິໝຸ່ນ. ເອົາໂຕບານແກງກິນກ່ອນເນາະ. ໂດຍ. ແກງກິນທ່ຽງ. ເອົາໂຕນີ້ ອັນນ່າ ໂຕຈູມໄວ້ກ່ອນ. ປາດໂທ້ ຄືມາໝານແທ້ເຈົ້າ ໄອ້ແກ້ວ. ຄ່ອຍໆຈັບອອກມາເດີ. ໂດຍ. ອັນນີ້ຄົນ ແຕ່ວ່າຄົນໝານເນາະ ຄົນຫາກິນໝານພີ່ນ້ອງເອີຍ. ຍາມເຫັດກໍພໍໄດ້ກິນ ພໍໄດ້ກິນອີກ. ໂດຍ. ປາດໂທ້. ນັ້ນແຫຼະ ເຂົາເຈົ້າຖາມ ຊື້ບໍ່ ຢາກຂາຍບໍ່ ບໍ່ວ່າ ເອົາໄວ້ກິນ ຊື້ບໍ່ຕິ ຂາຍບໍ່ຕິ ເອົາໄວ້ກິນເນາະ ໂດຍ ເພື່ອໃຫ້ ເພື່ອສ້າງເຮັດ ບ້ານເຮົາແດ່ ໃຫ້ຂາຍປຶບ ເຮົາກໍຊິໄດ້ທີ່ຊື້ຂອງເຂົາອີກ. ປອດ ພີ່ນ້ອງເອີຍ ກ້ານເອົາເນາະນີ້ເນາະ ໂດຍ ປອດ ບ່າວແກ້ວເພິ່ນ ພີ່ນ້ອງເອີຍ ຄືມາຄົນໝານແທ້ ພີ່ນ້ອງເອີຍ ໝານຄັກໝານແນ່ເນາະ ໂດຍ ໂອ້ໂຫ ເຮັດ ພີ່ນ້ອງເອີຍ ບາດນີ້ ລະດູການນີ້ມັນອອກແລ້ວເນາະ ໂດຍ ນີ້ກຳລັງຈຸ່ມໆຢູ່ເດ້ ພີ່ນ້ອງເອີຍ ນີ້ ອັນນີ້ກໍອັນນັ້ນນະ ນີ້ ສຽມສັບເອົາ ສັບເອົາເນາະ ນີ້ ໂດຍ ກຳລັງຈຸ່ມໆຢູ່ ພໍໄດ້ກິນ ປອດ ມາເດີພີ່ນ້ອງເດີ ມາເອົານຳບ່າວແກ້ວເດີພີ່ນ້ອງເອີຍ ເອົາ ຄ່ອຍໆຈັບມັນອອກມາ ມັນຊິອັນນ່າ ຫຼາຍອີ່ຫຼີພີ່ນ້ອງເອີຍ ສຸດຍອດ ເຫັດປວກພີ່ນ້ອງ ແລ້ວກໍໃຫ້ເພິ່ນເກັບໄວ້ ລ້າງໂຕນີ້ໄວ້ຖ້າເນາະ ຂູດໄວ້ຖ້າໃຫ້ເມຍ ໂດຍ ອັນ ໂອ້ຍ ໝາມັນເຮັດຫຍັງ ປອດໂທ້ ມື້ນີ້ ນີ້ໂຕມື້ວານນີ້ກໍບໍ່ທັນໄດ້ກິນ ໂດຍ ໂອ້ ກິນເຄິ່ງໜຶ່ງແລ້ວເດ້ ກິນເຄິ່ງໜຶ່ງແລ້ວເນາະ ໂດຍ ກຳລັງຈູມ ແຕ່ນີ້ ອອກມາພໍດີບານເນາະ ໂດຍ ລ້າງໄວ້ ໂອ້ ນີ້ ໂຕບານນີ້ກໍຍັງກິນບໍ່ເບິດຢູ່ພີ່ນ້ອງເອີຍ ເມື່ອວານນີ້ ມາໂຕໃໝ່ອີກບາດນີ້ ວານນີ້ກິນເຄິ່ງໜຶ່ງ ໂດຍ ເອົາ ໃຫ້ແລ້ວດິວ ເບິ່ງເອົາພີ່ນ້ອງເອີຍ ຄວາມໝານ ຄວາມໝານຂອງບ່າວແກ້ວເນາະ ໂດຍ ເຂົາຖາມວ່າຂາຍບໍ່ ບໍ່ ວ່າໄວ້ກິນເອງ ເບິ່ງເອົາພີ່ນ້ອງເອີຍ ຄວາມໝານຂອງບ່າວແກ້ວ ປອດ ເຫັດປວກອະລິອະລໍ ອັນນີ້ພີ່ນ້ອງເອີຍ ນີ້ໂຕນີ້ບານແຫຼະ ອອກມານີ້ໂຕບານ ທຳຄວາມສະອາດຕີນມັນເດີ ໂຕບານ ອ້າຍແກ້ວ ເອົາ ໂດຍ ນີ້ ທຳໂລດ ເອົາມີດມາຂູດອອກ ນີ້ພີ່ນ້ອງ ອັນນີ້ປີ້ງກິນເດີນີ້ ໂດຍ ນີ້ຊິປີ້ງກິນຈັກໜ້ອຍນີ້ພີ່ນ້ອງ ແຊບເດ້ນີ້ ປີ້ງແຊບເດ້ນີ້ ປົ່ນນຳເນາະ ປົ່ນກໍແຊບ ເຮົາປີ້ງແລ້ວເຮົາກິນ ເອົາແບບສີກກິນນີ້ ມັນຈະຄືເນື້ອໄກ່ນີ້ ໂດຍ ປາດເອົາໂລດ ໂອ້ ເພິ່ນຊິທຳຄວາມສະອາດແລ້ວພີ່ນ້ອງ ອັນນີ້ເຂົາເອີ້ນເຫັດປວກ ດຽວກະດໍເນາະ ໂດຍ ໂອ້ ບານເດ້ເນາະ ຄ່ຳຄືນນີ້ບານແລ້ວເນາະ ໂດຍ ນີ້ພີ່ນ້ອງ ແຕ່ເຫັດນີ້ຜູ້ລາງຄົນກໍບໍ່ໄດ້ຄືກັນໄດ້ໄປ ແລ້ວແຕ່ດວງໃຜດວງມັນ ດວງໃຜດວງມັນເນາະ ໂດຍ ອໍ ໂທ້ ໂພດໂພເຫັດປວກປີນີ້ເນາະ ໂດຍ ໃນຕະຫຼາດກໍຫຼາຍເດ້ພີ່ນ້ອງເອີຍ ບາງຄົນກໍໄປເຍືອງເອົາເນາະ ໂດຍ ອ້າຍແກ້ວກໍໄປເຍືອງມາເດ້ເນາະ ແມ່ນ ໄປແຕ່ເດິກໆພຸ້ນເດ້ເນາະ ອີຫຍັງ ຈັກໂມງວະ ຕີ 4 ບໍ ຕີ 4 ແຕ່ວ່າໄປເຍືອງບໍ່ໄດ້ ໄປຕອນເຊົ້າຈຶ່ງເຫັນເນາະ ແມ່ນລະ ດວງໃຜດວງມັນພວກນີ້ ແມ່ນ ໄດ້ກາງຄືນກໍບໍ່ໄດ້ ໄດ້ຫຼາຍ ແມ່ນ ພໍໄດ້ກິນ ໂອ້ ວ່າຊັ້ນຫວາ ຫາດຽວ ເຮັດຫຍັງລູກ? ໄອ້ວັນກໍໄປຫາອີກເດ້ ເພິ່ນໄປແຕ່ເຊົ້າ ໆ ເພິ່ນໄປແຕ່ເຊົ້າພຸ້ນເລີຍເນາະ ແມ່ນ ຈັກໂລວານີ້? ໂອ້ ປະມານ 3 ໂລພີ່ນ້ອງເອີຍ 3-4 ໂລພຸ້ນແຫຼະ ຄັນຖ້າຂາຍກໍໄດ້ ແຕ່ຂ້ອຍບໍ່ຂາຍ ເອົາໄວ້ກິນ ເອີ ດີໆໆ ບໍ່ຕ້ອງຂາຍ ແມ່ນ ຄັນເຂົາຂາຍ ເຮົາກໍໄປຊື້ເຂົາອີກ ແມ່ນໆ ໂດຍ ເອົາ ພີ່ນ້ອງເບິ່ງ ໃຫ້ອ້າຍແກ້ວເພິ່ນ ອັນ ຊອມເຫັດປວກພຸ້ນນະ ຂູດດິນອອກເນາະ ດຽວເຮົາກໍລ້າງອີກ ແມ່ນ ເປີດໄປຫາເດີ ມັນເປັນດອກມຸນໆ ເອົາ ພີ່ນ້ອງເອີຍ ກໍຖືວ່າ ອັນ ອ້າຍແກ້ວກໍໄປແຕ່ເດິກພຸ້ນ ພີ່ນ້ອງເອີຍ ໄດ້ເຫັດບັກຫຼາຍໜຶ່ງເນາະ ໂທ້ ຖືວ່າດຸແຮງເນາະ ໂດຍ ສຸດຍອດ ໂຕນີ້ເຮົາ ຫາກິນຕາມປະສາດເຮົາແຫຼະ ເນາະ ໂດຍ ຍາມເຫັດປວກເຮົາກໍເອົາ ຢ່າໄປຫຼິ້ນຕິລະ ຢ່າເຮັດເດີລູກ ໄປໃສ ໂອ້ ມາແລ້ວພໍ່ທາງໜ້າ ປາດໂທ້ ຫິ້ວຈົນ ອັນນ່າ ປາດ ອັນນີ້ກໍໄດ້ເພາະເພິ່ນເນາະ ອໍ ໄດ້ເຫັດລວມໂຕນີ້ເນາະ ປ້າ ໄປເອົາໃນໃສ ທໍ່ແຂນຫັ້ນ ສຸດຍອດ ສຸດຍອດ ເຫັນບໍ່ ບ່າວແກ້ວໄປເອົາມາເບິ່ງ ຢູ່ພຸ້ນນະ ໄປຕັ້ງແຕ່ລູກບໍ່ທັນຕື່ນພຸ້ນເນາະ. ແມ່ນ ອໍ ໂທ້ ເຈົ້າກໍໄດ້ພໍ່ເຈົ້າເນາະ ຍາວັນເນາະ. ສະບາຍດີກ່ອນຍາມເຊົ້າ. ປາດເທີ ໄອ້ແກ້ວກໍໄດ້ ໝານຂະໜາດ. ເອົາ ຊ້ອມຕີນໄວ້ ຊ້ອມຕີນໄວ້ ຫຼືວ່າຖ້າເຮົາບໍ່ຊ້ອມຕີນໄວ້ມັນຊິເນົ່າບໍ່? ຊ້ອມໄວ້ ຊ້ອມໄວ້ ຕອນທ່ຽງກໍແກງໃຫ້ຊ້າງກິນເນາະ. ໂອ້ ມື້ນີ້ລົດຄ່າອາຫານຊ້າງໄປໄດ້ຫຼາຍເຕີບວ່າຊັ້ນ. ເອົາ ເຮົາກໍຊື້ຢ່າງອື່ນມາເພີ່ມອີກໜ້ອຍໜຶ່ງເນາະ. ໂດຍ ເອົາ ພີ່ນ້ອງເອີຍ ໃຫ້ເພິ່ນກິນເຕັມທີ່ເລີຍຊ້າງນີ້ນະ. ຄັກ. ອັນນີ້ຈັ່ງວ່າເຫັດປວກເຂົາເອີ້ນເນາະ. ແມ່ນ ຫຼາຍຄັກອີ່ຫຼີເດ້. ນີ້ພີ່ນ້ອງ ເອົາ ຈະເຮັດຕິລູກ ມັນຊິໝຸ່ນນະ. ເອົານິວ ຢ່າເຮັດ ຢ່າເຮັດລູກ. ເຮົາຂາດລະ ເຈົ້າກໍເອົາໄປຕົວນີ້ກິນ. ໂຕນີ້ແກງ ໂຕນີ້ແກງ ແມ່ນ ໂຕນີ້ແກງ ອັນແກງກິນທ່ຽງ ແກງໄດ້ຮອດຕອນແລງອີກ ແກງສອງສາມເທື່ອ. ນີ້ຄືເຈົ້າເອົາມາບ້ານຂ້ອຍໃຫ້. ຫື? ເອົາອະລີ. ໂອ້ ບໍ່ ແບ່ງເອົາເຄິ່ງໆ ເອົາໄວ້ກິນນຳແດ່. ໂອ້ ຄືຊິດີແທ້ ພີ່ນ້ອງເອີຍ ຄັກໆໆໆ. ໂອ້ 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 ເພິ່ນມີນ້ຳໃຈໄດ໋ພີ່ນ້ອງເອີຍ ບ່າວແກ້ວເພິ່ນຊິເອົາເມືອບ້ານ ຢູ່ບ້ານນຳ. ໂອ້ ດີໆໆ ເວລາກໍຊິເອົານຳເພິ່ນນີ້ໜ້ອຍໜຶ່ງດອກພີ່ນ້ອງເອີຍ ເອົາພໍໄດ້ກິນເທື່ອໜຶ່ງ ທີ່ເຫຼືອກໍເອົາໄວ້ໃຫ້ເພິ່ນແກງກິນ. ເອົ້າ ໄປຟ້ອງຫຍັງລະບາດນີ້? ປາດ ພີ່ນ້ອງເອີຍ ເຫັດນີ້ມາຫຼາຍກະເດກະດໍເນາະ. ໝານໃນໃສ? ມັນຢູ່ໃນຫ້ວຍນີ້ ມັນຢູ່ ເຫັດແບບຊີ້ມັນມັກຢູ່ໃນຫ້ວຍເນາະ. ໂຕນີ້ແກງກິນທ່ຽງນີ້ ໂຕບານໆນີ້ ຢູ່ໃນນີ້ນະ ເຮົາມັນໄດ້ແກງຮອດສອງສາມເທື່ອພຸ້ນເດ້ເນາະ. ແມ່ນ ເຮົາກໍແກງໃສ່ ອັນນີ້ຕອນເຊົ້າແດ່ ຕອນທ່ຽງ ຕອນແລງພຸ້ນລະ. ໂອ້ ມື້ນີ້ບໍ່ໄດ້ຊື້ກັບເຂົ້າເນາະ ມື້ນີ້ເນາະ. ໂດຍ ເອົາ ພີ່ນ້ອງເອີຍ ຕັດພາບມາຢູ່ທີ່ທາງຊ້າງ ພີ່ນ້ອງເອີຍ ເພິ່ນກະ ປາດໂທ້ ເຮັດຊິແລ້ວແຫຼະເນາະ ຊ້າງເນາະ. ປາດ ຮະ ຮະ ມີວົງຢູ່ບໍ່? ໃສ່ແຕ່ອັນນີ້ກໍຢ່າດອກ ເອົາໃສ່ແຕ່ນີ້. ແລ້ວມັນຜິດແບບເດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ແລ້ວແຕ່ຫົວໜ້າເພິ່ນນະ. ແລ້ວມີຫຍັງກໍຫົວໜ້າເພິ່ນເອງຈັດ. ເຮົາບໍ່ກ່ຽວ ເພິ່ນສັ່ງແລ້ວ. ເອົາ ເພິ່ນວ່າ ທາງຊ່າງເພິ່ນວ່າ ໂອ້ ຄັກເລີຍ ເພິ່ນວ່າ. ຊິໃສ່ປະຕູນັ້ນ ບານນັ້ນເນາະ. ໂດຍ ໂອ້ ໃສ່ບານແລ້ວ. ຮະ ເພາະວ່າຈັກໜ້ອຍເຂົາຊິເອົາແປ້ນມາ ຕອນເຂົາຈະເອົາແປ້ນມານະ ແປ້ນປູ. ໂອ້ ເອົາມາໂລດ ພໍດີເລີຍ. ນີ້ໃຫ້ອັນນັ້ນເລີຍ. ພີ່ນ້ອງເອີຍ ຄັກອີ່ຫຼີ ຕັດພາບມາທາງນີ້ກໍໄດ້. ຊ່າງເພິ່ນກໍມາແຕ່ເດິກໆອີ່ຫຼີເດ້ພີ່ນ້ອງເອີຍ. ບໍ່ ມາແຕ່ບ້ານ ຍັງເຂົາຕື່ນແຕ່ນອນຊ້ຳ. ອໍ ມາແຕ່ບ້ານນີ້. ແມ່ນລະ ມາແຕ່ເດິກເລີຍເນາະ. ອໍ ເອົາລົດໄຖເຫັນເຮືອນ ບ່ອນເອົາລົດໄຖ. ເຮືອນເຈົ້າບ່ອນເຮົາໄປເບິ່ງລົດໄຖແຕ່ກີ້. ໂອ້ ຄັກແລ້ວຊະ ມາແຕ່ເດິກໆ ຜູ້ຊ່າງກໍພາຈະໃຫ້ມັນແລ້ວພຸ້ນນະ. ເປັນຈັ່ງໃດ ກ້າງາມຢູ່ບໍ່? ຍັງທັນຫວ່ານກ້າ. ຫ້ວຍ ຍັງບໍ່ທັນຫວ່ານຢູ່. ເອີຍ ມາຊື້ລູກບີ ອັນນັ້ນລູກປືນ. ບີລົດໄຖ. ໄດ້ອອກໄວ້ເຮັດບ່ອນລ້ຽງປາລົງ. ໂອ້ ເອົາ ຊິໃສ່ອັນບານ ບ່ອງອ້ຽມກ່ອນເນາະ. ແມ່ນ ໆ. ໂອ້ ໃສ່ເບິ່ງດູ ອ້າຍແກ້ວ. ໂດຍ ຄັກບໍ່ແລ້ວບັດນີ້? ສະບາຍດີ. ສະບາຍດີອີກຮອບໜຶ່ງ. ໂດຍ ສະບາຍດີລູກ. ພຸ້ນ ມາແຕ່ເຍືອງ ເປື້ອນເລີຍພີ່ນ້ອງ. ຍັງວ່າເພິ່ນບໍ່ທັນປ່ຽນ. ເພິ່ນກໍຕົກລິນເນາະ ໄປເຍືອງເນາະ. ໂດຍ ເພິ່ນຕົກດ້ວຍ. ແມ່ນ ພີ່ນ້ອງເອີຍ ເບິ່ງ ໂອ້ ພິ່ນກໍຊິໄດ້ໃສ່ບານແລ້ວທາງຊ່າງເພິ່ນ ພີ່ນ້ອງເອີຍ. ໂອ້ຍ ຍັງກັດ. ປີນີ້ເຫັດປວກອອກຫຼາຍເນາະ. ໂອ້ຍ. ອັນເຫັດຫຍັງອະ ເວົ້າເຫຼືອງໆນະ? ເຫັດນ້ຳໝາກ. ເຫັດນ້ຳໝາກ. ອັນນີ້ເຫັດເຜິ້ງ. ເຫັດເຜິ້ງເນາະ. ເຫັດເຜິ້ງ ບໍ່ແມ່ນເຫັດອັນນັ້ນບໍ? ອັນ ໄອ້ເຫັດຫວາຍບໍ? ບໍ່. ຖ້າເຫັດຫວາຍມັນຊິຂົມເດ້ ຂົມແຊບເດ້ໂຕນີ້. ມັນບໍ່ຂົມ. ເຫັດເຜິ້ງທຳມະດາເນາະ ເນາະ. ເຫັດຫວາຍແຊບພີ່ນ້ອງເອີຍ ມີຫຼາຍໆກິນແບບໜຶ່ງມັນຊິຂົມ. ເຫັດອັນນີ້ແຮງແຊບແລ້ວ ເຫັດປວກພີ່ນ້ອງເອີຍນີ້ ຂອງຫາຍາກຕົວະພີ່ນ້ອງເອີຍ ຍາດກັນຫົວຖິ້ມເລີຍ ໃຜໄປເຫັນກັນເນາະ. ໄປເຈີດອນໃດນີ້ ປາດໂທ້ ພີ່ນ້ອງເອີຍ ເຂົາຊິຍາດກັນເລີຍເຫັດປວກນີ້ ໂຄດຄັກເລີຍພີ່ນ້ອງເອີຍ. ດອນອັນນີ້ກຳລັງອອກ. ຮະ? ດອນຕົວນີ້ກຳລັງອອກ. ເອົ້າ ໄດ້ຈັ່ງຮູ້ ເຂົາເຈົ້າຈະໄປນັ່ງເຝົ້າຕົວະ. ເຂົາເຈົ້າໄດ້ມາເມື່ອກີ້ນີ້ເຕັມກະຕ່າ ມີແຕ່ເທົ່ານີ້ ບໍ່ມີດອກຈູມຈັກດີ. ດອນຕົວໃດ? ນີ້ ດອນຕົວນີ້ ກຳລັງອອກ. ກຳລັງອອກ. ມັນບໍ່ໄດ້ວ່າກຳລັງອອກແລ້ວ ມັນເບິດແລ້ວ ເວົ້າຊັ້ນນະ ເຂົາເອົາເບິດແລ້ວ ເຈົ້າຕ້ອງໄປຈອບມັນແມ້ ໄປຈອບເບິ່ງເດີ. ເຫັນມີແຕ່ດອກຈູມ ບໍ່ມີ ມີແຕ່ແບບນີ້. ຊ່ຳບໍ່? ຊ່ຳບໍ່? ຊ່ຳນີ້ ຊ່ຳນີ້ ບໍ່ ໄດ້ບໍ່ຊ່ຳກັບຕົວນີ້? ກະຕ່ານ້ອຍ ກະຕ່ານ້ອຍ ແລ້ວພີ່ນ້ອງເອີຍ ໄປເບິ່ງເດີຈັກໜ່ອຍເດີ ໄປເລາະທາງນີ້ ນີ້ ໃນໂຊກ ເພາະວ່າມັນອອກຕະຫຼອດເດ້ ພັນດິນມັນຊຸ່ມເນາະ ອາກາດມັນເອົ້າແດ່ພີ່ນ້ອງເອີຍ. ອັນນີ້ຄືເຮົາເອົາຂີ້ດິນອອກຈາກຕີນມັນເນາະ ຕີນເຫັດປວກພີ່ນ້ອງເອີຍ. ໄປຫາກິນທັງຜົວທັງເມຍພີ່ນ້ອງເອີຍ. ກໍຖືວ່າແຖວບ້ານເພິ່ນຍັງອຸດົມສົມບູນຢູ່ພີ່ນ້ອງເອີຍ ຫາຢູ່ຫາກິນກໍຍັງພໍໄດ້ຢູ່ເນາະ ເລື່ອງຂອງເຫັດປົງເຫັດປວກພີ່ນ້ອງເອີຍ. ຄັນວ່າກົບຂຽດກໍພໍໄດ້ກິນເນາະ ເພາະວ່າເຫັດກໍຍາມມັນອອກ ປາດ ພີ່ນ້ອງເອີຍ ເຫັດລະໂງກບໍ່ທັນອອກເນາະ. ຍັງ. ເບິ່ງພີ່ນ້ອງເອີຍ ສຸດຍອດອັນນີ້ນີ້ ໝານຂະໜາດເນາະ. ຫາເຫັດຫາຫອນ ຍາມລະຮວກ ແລ້ວໄປຊ້ອນເດີ. ເຫັດປວກພີ່ນ້ອງເອີຍ. ບໍ່ໄດ້ຖືມີດມາ. ເອົາມີດຂູດອອກ. ເອົາມີດກ່ອນ. ຕັດພາບມາຢູ່ທີ່ຊ່າງພີ່ນ້ອງເອີຍ ເພິ່ນກໍໄດ້ເອົາບານຂຶ້ນແລ້ວ ຖ້າແປ້ນແອ້ມພີ່ນ້ອງເອີຍ. ແປ້ນແອ້ມຕ້ອງຖ່າຍກ່ອນເນາະ. ມາເບິ່ງທາງເອື້ອຍວັນຕໍ່ພີ່ນ້ອງເອີຍ. ເພິ່ນລ້າງເຫັດ ປາດໂທ້ ພີ່ນ້ອງເອີຍ ເຮັດຈັ່ງໃດກິນຈັ່ງຊິແຊບ ເຫັດປວກນີ້ເນາະ ມັນຫຼາຍກໍບໍ່ຮູ້ວິທີເຮັດກິນເນາະ. ຫຼາຍຄັກຫຼາຍແນ່ພີ່ນ້ອງ ອັນນີ້ເຫຼືອເຂົາເອົາເດ້ເນາະ. ເຫຼືອເຂົາເອົາ. ແບບເຂົາໄປເຍືອງທັງຄືນເລີຍ ໄປເອົາຕອນນີ້ກໍຍັງມີຢູ່ເດ້ນີ້ ເຮົາເລາະ ມັນວ່າມັນອອກທົ່ວທີບທົ່ວແດນນະ ມັນອອກທົ່ວປ່າເລີຍພີ່ນ້ອງເອີຍ. ຖ້າວ່າຍາມເຫັດນີ້ມັນອອກອີ່ຫຼີອະຫຼໍນີ້. ພໍໄດ້ກິນຢູ່ພີ່ນ້ອງເອີຍ ແບບນີ້ ແຖວນີ້ສ່ວນຫຼາຍເຂົາຈະຫາຂາຍນຳເນາະ. ໂດຍ ບາງຄົນບາງມື້ກໍໄດ້ມື້ລະ 4-5 ໂລເຂົາໄດ້ເນາະ. ໂລລະ 110,000 120,000. ຖືວ່າໝານໄດ໋ມື້ນີ້ເນາະ. ໂດຍ. ໄປຫາເຫັດກໍພໍໄດ້ກິນພີ່ນ້ອງເອີຍ. ຊິເຮັດເມນູແກງກັນເນາະ. ເອົາ ພີ່ນ້ອງເອີຍ ເຮົາກໍຊິປ່ອຍໃຫ້ທາງເອື້ອຍວັນເພິ່ນລ້າງເຫັດປວກກ່ອນພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິໄດ້ໄປກ່ອນພີ່ນ້ອງເອີຍ ຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ເຮົາກໍຊິຕັດພາບມາເບິ່ງຄລິບໜ້າຕອນເພິ່ນແກງພີ່ນ້ອງເອີຍ. ສາວວັນເພິ່ນກໍຊິແກງເຫັດປວກຫຼັງຈາກລ້າງແລ້ວເນາະ. ອໍ ນ້ຳກົດຢູ່ວວຍໆຢູ່. ນີ້ພີ່ນ້ອງ ມັນຫຼາຍໝ່ອງຫຼາຍບ່ອນນີ້ ໃນຄຸນີ້ກໍມີອີກ. ທາງໄອ້ເຈົ້າຂອງໄມ້ເພິ່ນໃຫ້ມາອີກພີ່ນ້ອງເອີຍ. ນີ້ ນັ້ນນີ້ອີກອະ. ໂອ້ຍ ກິນບໍ່ເບິດພີ່ນ້ອງເອີຍ ບໍ່ຫວາດບໍ່ໄຫວພີ່ນ້ອງເອີຍ. ມີແຕ່ດອກຈຸ້ມໆໃໝ່ໆພີ່ນ້ອງເອີຍ. ນີ້ ນ້ອຍໆນີ້ກຳລັງພົ້ນມາຈາກດິນນີ້. ນີ້ເບິ່ງເດີນີ້. ປາດໂທ້ ສາວວັນເພິ່ນກໍຊິແກງ. ຕາອອນຊອນອີ່ຫຼີພີ່ນ້ອງເອີຍເນາະ. ບ່າວຫຼ້າກໍເພິ່ງເຄີຍຮູ້ເຄີຍເຫັນແຖວນີ້ມັນເຫັດປວກຫຼາຍອີ່ຫຼີຫຼໍ. ສ່ວນຫຼາຍນີ້ທາງບ້ານບ່າວຫຼ້າກໍຊື້ກິນຄືກັນພີ່ນ້ອງເອີຍ ບໍ່ຄ່ອຍມີປານໃດ. ໃໝ່ໆນີ້ມັນຈະໂລລະ 200,000 300,000 ພຸ້ນເດ້ພີ່ນ້ອງເອີຍ. ແຕ່ຊຸມື້ນີ້ມັນ ນີ້ຄືຊິຖືກຢູ່ ແຖວທາງນີ້ເພິ່ນຂາຍກັນໂລລະ 70-80 ໜຶ່ງພີ່ນ້ອງເອີຍ ໂລລະ 100 ບາດນີ້ ປະມານໂລລະ 100 ປາຍ. ໂອ້ ບານລະ ເອົາມາກິນເລີຍຕົວນີ້. ເອົາ ພີ່ນ້ອງເອີຍ ຄັກອີ່ຫຼີ ເພາະວ່າເຫັດປວກ ມັນມີຄົນເອົາມາໃຫ້ນຳແດ່ ທາງບ່າວແກ້ວເພິ່ນ ພີ່ນ້ອງເອີຍ. ໄປຫາແດ່ ນີ້ ກິນເຂົ້າແລ້ວກໍຊິໄປອີກ. ຮະ? ກິນເຂົ້າແລ້ວກໍຊິໄປອີກ. ກິນເຂົ້າແລ້ວກໍຊິໄປອີກ. ກິນເຂົ້າແລ້ວກໍຊິໄປອີກເນາະ. ໂດຍ. ໃສ່ເສື້ອລູກ ໃສ່ເສື້ອ ໃສ່ເສື້ອລູກ. ອັນນີ້ເຂົ້າໄປທາງໃນ ເດັກນ້ອຍເພິ່ນ. ເອົາ ນະ ນີ້ມາກິນເຂົ້ານຳກັນເດີ. ສາວວັນກັບບ່າວແກ້ວໄປກິນເຂົ້າກ່ອນ. ມາເດີ ພໍ່ໆແມ່ໆ ກິນເຂົ້ານຳກັນເດີ. ເອີ້ນໂດດຽວມາເດີ ພໍ່ໆແມ່ໆ ກິນເຂົ້າເດີ. ສະບາຍດີເດີລູກນະ. ສະບາຍດີເດີ ສະບາຍດີລູກ ສະບາຍດີເດີ ສະບາຍດີເດີນິວ. ສະບາຍດີ ນົບໆ ດິວ ສະບາຍດີລູກ. ມາກິນເຂົ້າ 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 ມາເດີ ເອີ້ນພໍ່ໆແມ່ໆ ກິນເຂົ້າເລັວ ເອີ້ນ FC ກິນເຂົ້າເລັວ. ເຜັດ ບາງຢ່າງເຜັດ ມື້ນີ້ບໍ່ເຜັດ. ບາງຢ່າງເຜັດ. ເປົ່າກ່ອນລູກ ເປົ່າກ່ອນ. ສູດແກງເຫັດເນາະ ພຸ້ນ. ອໍ ເຫັດປວກ ມີແຕ່ເຫັດປວກເນາະນີ້ເນາະ. ຈະບໍ່ມີຜັກມີຫຍ້າໃສ່ເນາະ. ເບິ່ງ ຊີມນຳນີ້ ພີ່ນ້ອງເອີຍ ໂຄດເຫັດ ພີ່ນ້ອງເອີຍ ໂຄດໂພວ່າເຫັດເນາະ. ຄັກອີ່ຫຼີອັນນີ້ ຍ່າງກິນເນາະ ແຊບໆ ຍ່າງເຫັດປວກ ພີ່ນ້ອງເອີຍ ໃສ່ເກືອໜຶ່ງ. ເປົ່າກ່ອນເດີລູກ. ໂອ້ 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 ຮ້ອນເວີຍ. ມັນຊິຕັກໃຫ້ຖ້ວຍຕ່າງຫາກ. ໂອ້ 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 ບໍ່ເຫັນ ຢຽບຄົນບໍ່ເຫັນ. ເອົາລູກ ເອົາ. ເອົາ ທຸກຄົນ ມາ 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 ມາກິນເຂົ້າກັບບ່າວແກ້ວເພິ່ນ ແກງເຫັດປວກມື້ນີ້. ໂອ້ຍ ພີ່ນ້ອງເອີຍ ສະອອນເລີຍ. ໂອ້ຍ ລູກເອີຍ ແດ່ ໄດ້ອັນນີ້ ໂອ້ຍ ໄປ ໄປ ຈະໄດ້ກິນ ໄປ ໄປ. ເອົາແມ່ ຮູ້ບໍ່? ມັນນີ້ເປັດ. ນີ້ໆ ເຜົາ ນີ້ໆ ເຜົາໄປໃສ່ນ້ຳ ໄປ ແຊບຂະໜາດເນາະ. ປາດ ພີ່ນ້ອງເອີຍ ເຫັດປວກ ເບິດແຊບນະ ເຫັດປວກຫັ້ນແລ້ວ. ມາເດີພໍ່ໆແມ່ ໆ ໃສ່ນ້ອຍໆ ຮະ ມາກິນນຳອ້າຍແກ້ວເພິ່ນ. ມື້ນີ້ຫາເຫັດໝານເນາະ ສອງມື້ແລ້ວເນາະ. ລູກຂ້ອຍກໍກິນເຂົ້າ ເບິ່ງພີ່ນ້ອງ ຊີມອີກນຳເພິ່ນ. ນີ້ພີ່ນ້ອງເອີຍ ເຫັດເປັນຕອນເລີຍພີ່ນ້ອງ. ໂອ້ຍ ຕາສະອອນເລີຍເນາະ. ແກງເຫັດປວກພີ່ນ້ອງເອີຍ. ມາ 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 ຮ້ອງຜູ້ໃຫຍ່ກິນເຂົ້ານຳເລັວ ຮ້ອງ FC ກິນເຂົ້ານຳລູກ ມາແມ່ ເນາະ ພີ່ນ້ອງເອີຍ. ເບິ່ງເພິ່ນກິນ ເອີ້ນເປັດດູ ເອີ້ນເປັດກິນນຳ ປີບໆ ແຊບອີ່ຫຼີພີ່ນ້ອງເອີຍ ຊີມນຳເພິ່ນນີ້. ອັນນີ້ເຫັດເຜິ້ງບໍ່ນີ້? ໂດຍ. ໂອ້ ເຫັດເຜິ້ງກໍມີພີ່ນ້ອງນີ້. ແມ່ ແມ່ກິນເຂົ້າຢູ່ ແມ່ໄປ ເຂົາໄປໂຮງງານ. ເຫັດຂົມນະແຊບ ເຫັດຫວາຍນະ. ໂດຍ. ກໍເຫັນມັນອອກຫຼາຍເນາະ. ເຫັດປວກກໍແຊບ ອັນດັບໜຶ່ງເລີຍເຫັດປວກເນາະ. ໂດຍ. ນີ້ ມີແຕ່ເຫັດປວກພີ່ນ້ອງ ເຫັດປວກລ້ວນໆ. ປາດໂຕ ກິນຄຳລະຕອນເລີຍ. ເອົາລູກ ເອົາ ເອົາ ນີ້ ນີ້ ນ້ຳນີ້ ນ້ຳລູກ ເອົາ. ມາແລງໜຶ່ງເອົາຈ້ຳແຈ່ວ ແຊບຂະໜາດເນາະ. ໄປຫາຕໍ່ບໍ່ຈັກໜ່ອຍ ພີ່ນ້ອງເອີຍ. ບ່າວແກ້ວເພິ່ນໝານແຮງ ປວດແຮງເນາະ ຢາກໄປຫາເຫັດຕໍ່ເນາະ. ໂດຍ. ຈັດໄປພີ່ນ້ອງ ຕິດຕາມໄປເບິ່ງເພິ່ນຫາອີກຮອບໜຶ່ງພີ່ນ້ອງເອີຍ ມື້ນີ້. ຄັກຢູ່ພີ່ນ້ອງເບິ່ງ ຊີມນຳເພິ່ນອີກຄຳໜຶ່ງ. ເບິ່ງສອງຜົວເມຍເພິ່ນກິນເຂົ້າພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ມັນກໍສຸດແຊບແຫຼະພີ່ນ້ອງເອີຍ. ເຜີແປັບດຽວສົດຈົນຢາກເບິດໝໍ້ແຫຼະພີ່ນ້ອງ ເບິດຖ້ວຍເລີຍ. ແຊບຂະໜາດເນາະ. ໂດຍ. ເອີ ພີ່ນ້ອງເອີຍ. ໂອ້ຍ ອັນນີ້ກໍມານອນຢູ່ນີ້ ກິນເຫັດລ້ວນໆ ພີ່ນ້ອງເອີຍ. ທັງບ່າວແກ້ວກັບເອື້ອຍວັນເພິ່ນ ພີ່ນ້ອງເອີຍ. ຕັກແລ້ວ. ເພິ່ນຖ່າຍຄລິບ. ອໍ. ຖ່າຍຄລິບມາ. ຄັກອີ່ຫຼີພີ່ນ້ອງເອີຍ. ໃສ່ນ້ຳຢານາງ. ມີຢານາງ. ບໍ່ໃສ່ນ້ຳຢານາງບໍ່? ໃສ່ນ້ຳຢານາງແຊບ. ເອົ້າ ພີ່ນ້ອງເອີຍ ຫຼັງຈາກຈົບຄລິບນີ້ ບ່າວແກ້ວເພິ່ນກໍຊິນຳໜ້າພາທາງໄປຫາເບິ່ງເຫັດຄືເກົ່າເນາະ. ເຮົາເຂົ້າດອນເກົ່າບໍ່? ແມ່ນ. ແລ້ວຄ່ອຍຫາໄປເນາະ. ນີ້ນະ ດອນໂຕນີ້. ເອີ ຊິເຂົ້າດອນໂຕນີ້ແຫຼະ ດອນທາງໜ້ານີ້ເນາະ. ເອົາ ຊີມນຳເພິ່ນນີ້ພີ່ນ້ອງເອີຍ ອົດບໍ່ໄຫວ. ນ້ຳລາຍແຕກ. ຢ່າເຮັດນ້ອງນະລູກ. ຕອນເຫັດ ຕອນເຫັດຄຳໂຕໆເລີຍພີ່ນ້ອງເອີຍ. ປາດ ແບບຫາກິນຍາກເດ້ຂອງນີ້ ມີປີລະເທື່ອເນາະ. ປີລະເທື່ອພີ່ນ້ອງເອີຍ ຫາກິນຍາກ. ເຈົ້າອີ່ມແລ້ວເນາະ. ເອົາ ຈັກໜ່ອຍຈັ່ງຊິໄດ້ໄປຫາເຫັດກັບເພິ່ນ ພີ່ນ້ອງເອີຍ ໄປອີກຮອບໜຶ່ງເນາະ. ທາງບ່າວແກ້ວກັບສາວວັນເພິ່ນກະກິນເຂົ້າ ຫຼັງຈາກໄດ້ມາແລ້ວກໍມາລ້າງມາໜຶ້ງມານີ້ອອກເນາະ ພີ່ນ້ອງເອີຍ. ເອົາ ໂອເຄ ຄລິບນີ້ກະຊິໃຫ້ທາງສາວແກ້ວກິນເຂົ້າຕໍ່ເດີ. ເຮີ້ຍ ສາວແກ້ວວ່າ ສາວວັນກິນເຂົ້າຕໍ່. ພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ. ເອົາ ໂອເຄ ບາຍບາຍ.